ກຳລັງຈະເຂົ້າເປັນປະຕູທີ 8 ເນາະ. ປະຕູທີ 8 ວ່າຈັ່ງໃດວະ? ລາວຄື ນັກທຸລະກິດ. Yes. ແມ່ນຫວາ? 20 ປາຍຫວາ? ຕອນນີ້ຮອດສະໜາມບິນສຸວັນນະພູມແລ້ວ. ນັ່ງປະມານຈັກຊົ່ວໂມງເກາະ? 8 ຊົ່ວໂມງ. ຢູ່ຍົນໃດ? 8 ຊົ່ວໂມງ 45 ນາທີ. ແຕ່ຕອນນີ້ຈະຕ້ອງຖ້າປະມານອີກ 5 ຊົ່ວໂມງເນາະ ທີ່ຈະກັບລາວ. ລະບາດສິ້ນສຸດທາງເລື່ອງ. ຕອນນີ້ກຳລັງເດີນທາງໄປປະເທດລາວກັບເພງນີ້. ຫຼັງຈາກທີ່ຖ້າ 5 ຊົ່ວໂມງ 6 ຊົ່ວໂມງ ຫຼັງຈາກທີ່ຖ້າ 6 ຊົ່ວໂມງ ກໍບໍ່ມີ ເຈີກັນ ບາຍ. ຕອນນີ້ກໍໄດ້ຮອດປະເທດລາວ ຕອນນີ້ກໍໄດ້ຮອດປະເທດລາວແລ້ວ. ຮ້ອນຫຼາຍ 30 ອົງສາເນາະ. ຕອນນີ້ກຳລັງຖ້າຮັບເອົາກະເປົາ. ຕຳ ຕຳ ຕຳ. ນັ່ງນີ້ບໍ່ ນັ່ງນີ້ບໍ່ ນັ່ງນີ້ລະ ນັ່ງໃຫ້ ນີ້ຄືບັນຍາກາດຢູ່ລາວເນາະ ເປັນສ່ວນໄຫນໃຫຍ່. My sister. Oh, yes. ກໍກຳລັງສ້າງ ດຽວຖ່າຍຢູ່. ດຽວນີ້ມຶງຮອດທາດຫຼວງແລ້ວ ມຶງຈັ່ງຄ່ອຍຖ່າຍ. ເບິ່ງແມ່ນເດີອ້າຍ ຖ່າຍແບບວງບອບວິວປະມານນີ້. ພະທາດຫຼວງ ເຟສຕິວັລ ສວຍໃຊ່ໄໝລະ? It's so beautiful, like my face. ດຽວກູບໍ່ເຫັນຄົນໃສ່ສົ້ງຂາສັ້ນ. Barbecue chicken. This ບຸນທາດຫຼວງ Festival. ໂອ້ ແສງບໍ່ມີ. ຕອນນີ້ເຮົາກຳລັງຊິໄປໃສ? ອັນນີ້ມັນ ພະທາດຫຼວງເຟສຕິວັລ. ອັນນີ້ໄກຂອງເຮົາເນາະ. ອັນນີ້ແມ່ນຊື່ຫຍັງ? ຊື່ນ້ອງຫຼ້າເດີ ເອີ້ນຫຼ້າກໍໄດ້. ອັນນີ້ຊື່ຫຍັງ? ເມ. ຂ້ອຍບໍ່ຮູ້ຂ້ອຍຊື່ຫຍັງເນາະ. ຊິໄປຊອກແບບໂຊນອາຫອກອາຫານນະ ມາໃຫ້ເບິ່ງ ເບິ່ງແດ່ ເຫັນ ແລ້ວຊິໄປຊອກອັນນັ້ນແບບໃຫ້ເບິ່ງທາງເມືອຫາດຈັ່ງຊີ້. ສະບາຍດີທຸກຄົນ, ນີ້ກະມາຢ້ຽມຢາມໂຮງຮຽນເກົ່າ ມສ ວຽງຈັນ. ຫຼັງຈາກທີ່ຫ່າງໄປປະມານ 3 ປີ ກະມາເບິ່ງວ່າມີຄວາມແຕກຕ່າງຫຍັງຫຼາຍບໍ່.